ເຈົ້າ ສະບາຍດີເນາະໝົດທຸກຄົນ. ມື້ນີ້ຈະພາມາເບິ່ງພາບ ແລະກະວິດີໂອທີ່ຖ່າຍອອກມາຈາກ Canon EOS 6D Mark II ເນາະ. ຫຼັງຈາກມື້ວານນີ້ໄດ້ຣີວິວກ່ຽວກັບການແກະກ່ອງມາແລ້ວເນາະ, ກໍໄດ້ມີໂອກາດມາຖ່າຍທົດສອບເບິ່ງເນາະ. ເພາະວ່າຫຼາຍຄົນບອກວ່າ Canon EOS 6D Mark II ນີ້ຈະສາມາດຄວບຄຸມໂທນສີໄດ້ສວຍໄດ້ງາມເນາະ, ຄືມັນຈະຈົບຫຼັງກ້ອງເລີຍ. ກໍໄດ້ທົດສອບກັບເລນຟິກ 40 ມິລລີເນາະ F 2.8. ເອົາມາເບິ່ງພາບເລີຍເນາະ, ແລ້ວກໍຈະມີວິດີໂອຕອນຖ່າຍນັ້ນເອງ ໃຫ້ສົມທຽບໃຫ້ເບິ່ງ. ກະຖ່າຍປະມານຊ່ວງແລງໆເນາະ ປະມານ 4 ໂມງ. ດຽວ ຮູບ ຕົວໃດກໍໄດ້. ກະເບິ່ງນຳກັນເບິ່ງເນາະ, ໂທນສີມັນອອກມາໃນລັກສະນະນີ້. ອັນນີ້ຈະເປັນຮູບທີ່ບໍ່ໄດ້ແຕ່ງເນາະ, ທີ່ເປັນຮູບຖ່າຍອອກມາຈາກກ້ອງສົດໆເນາະ, ບໍ່ໄດ້ແຕ່ງ. ໂທນສີມັນຈະປະມານນີ້. ກະຄວາມຮູ້ສຶກສ່ວນໂຕເນາະ ກະຄືງາມເນາະ, ໂທນສີໂອເຄ. ໂບເກທາງຫຼັງກະສວຍເນາະ. ມາເບິ່ງຮູບຕົວນີ້ ຄວາມຄົມຊັດ ເຊັນເຊີຂອງ 6D Mark II ນີ້ຈະເປັນ 26.2 ລ້ານເມກາພິກເຊວເນາະ, ກະເປັນກ້ອງ full frame ເນາະ, ຖ່າຍໄດ້ຄວາມລະອຽດທີ່ຮັບໄດ້ຢູ່ເນາະ, ຮັບໄດ້ ຮັບງານ ຮັບຫຍັງຕ່າງໆເນາະ. ຮູບນີ້ງາມເນາະ ສຳລັບໂບເກນີ້ເນາະ. ກໍໃຫ້ເບິ່ງຮູບຜ່ານໆໄປເນາະ, ໃຜມີຄຳເຫັນວ່າມັນໂອເຄບໍ່ ຄືກັບຄຳທີ່ເຂົາລ່ຳລືກັນບໍ່? 6D Mark II ນີ້ຖ່າຍອອກມາໂທນສີຈະຄວບຄຸມໄດ້ສວຍງາມຫຼາຍເນາະ. ໜ້ານາງແບບກຳລັງຂຶ້ນສິວນີ້ເນາະ, ໜ້ານາງແບບຂອງເຮົານີ້ສິວຂຶ້ນຫຼາຍ. ສິວຂຶ້ນຊາວ. ໂບເກທີ່ມັນໃຫ້ມານີ້ງາມເນາະ, ສວຍນະ, ແຖວຕົ້ນໄມ້ນີ້ອອກມາ. ເນາະ ກະຮູ້ສຶກວ່າໃຊ້ໄດ້ເນາະ, ຖືກໃຈ. ຄັນຈະໄປຕົບແຕ່ງອີກກໍຕົບແຕ່ງອີກໜ້ອຍໜຶ່ງເນາະ, ຫຼືວ່າຈະໄປ ໃຜທີ່ບໍ່ຢາກຕົບແຕ່ງກໍຈະໄປເຂົ້າ Photoshop ແລ້ວກໍເອົາລົບຮອຍສິວອອກມາ ແລ້ວກໍຖືວ່າໂອເຄລະເນາະ. ຮູບ ປະມານນີ້. ຄົມຊັດ ຄົມຊັດຫຼາຍເນາະ. ຖືວ່າພໍໃຈກັບ 6D Mark II ເນາະ. ມາເບິ່ງຮູບຕົວນີ້. ມັກຮູບນີ້ເນາະ, ວິວງາມ. ຄວາມຄົມຂອງມັນກໍຍັງໄດ້ຢູ່ເນາະ. ໂອເຄເລີຍ. ອັນນີ້ໂທນສີຈາກຕົວກ້ອງເລີຍເນາະ, ບໍ່ໄດ້ຕົບແຕ່ງ. ສັງເກດເຫັນຢູ່ພີ້ເນາະ. ສຳລັບຮູບນີ້ກໍໃສ່ F 2.8 ເນາະ, ຊັດເຕີ ISO 100 ເນາະ. ເປັນຮູບທີ່ອອກມາຈາກກ້ອງເລີຍ ບໍ່ໄດ້ຕົບແຕ່ງຫຍັງ. ປະມານນີ້. ຈະໃຫ້ເບິ່ງຜ່ານໆໄປເນາະ. ປະມານນີ້. ຊິຖ່າຍຊ່ວງແລງປະມານ 4 ໂມງ. ຈະໃຫ້ໂທນສີມາປະມານນີ້ເນາະ. ຖືວ່າໂບເກ້ທາງຫຼັງນີ້ ຖືວ່າໂອເຄເນາະ ສວຍ. ເບິ່ງຮູບ. ສຳລັບຮູບພາບກໍຈະປະມານນີ້ເນາະ. ດຽວຈະໃຫ້ເບິ່ງວິດີໂອໜ້ອຍໜຶ່ງເນາະ. ວິດີໂອກໍ ເດີ ປ່ຽນຕົວ. ເອົາ ເຮັດຫວານໆໃສ່ກ້ອງເນາະ. ເອົາ ຕອນນີ້ເຮັດບັດນີ້ ເຮັດຫຍັງ? ເຮັດຫວານໆ ເຮັດຈັ່ງໃດ? ຕາມຖ່າຍວິດີໂອຫຼືຖ່າຍຫຍັງ? ວິດີໂອ ວິດີໂອ.